ແມ່ແກ້ວໄດ້ຍິນແກ້ວຈົ່ມວ່າຢາກໄດ້ສິ້ນລາວເມືອໃສ່ຢູ່ໄທ ລາວກໍເລີຍພາມາຊື້ຢູ່ໃນເມືອງເນາະຈ້າ. ມາຮອດກໍຊິພາກັນມາເລືອກເລີຍ. ເວລາແກ້ວຊື້ເສື້ອຜ້າ ແມ່ແກ້ວຈະບໍ່ຄ່ອຍເລືອກມາກເນາະຈ້າ, ແຕ່ເວລາຊື້ສິ້ນຊື້ຜ້າຖົງ ອີ່ແມ່ລາວຊິເປັນຄົນເລືອກມາກແດ່ຈັກໜ່ອຍ. ລາວຈະເລືອກຫຼາຍ, ລາວຈະເລືອກມາກກັບເລື່ອງສິ້ນ ບໍ່ຮູ້ເປັນອີ່ຫຍັງ. ເຂົ້າມາຮ້ານແລກເພິ່ນກໍບໍ່ຖືກໃຈ, ລາວກໍເລີຍຊວນແກ້ວໄປເບິ່ງຮ້ານໃໝ່. ມາຮອດຮ້ານນີ້ກໍຄົງຊິຖືກໃຈແມ່ແລ້ວລະ. ເພິ່ນວ່າຜືນນີ້ງາມ, ລາວຢາກໃຫ້ແກ້ວໃສ່ສິ້ນແບບນີ້. ແກ້ວກໍເລີຍເອົາສິ້ນຜືນນີ້ ເພາະວ່າແກ້ວກໍມັກຄືກັນ. ລາຄາສິ້ນຜືນນີ້ 300,000 ກວ່າເນາະຈ້າທຸກຄົນ, ແຕ່ແກ້ວກໍຫຼຸດໄດ້ 300,000 ຖ້ວນ. ແລ້ວກໍມາເບິ່ງເສື້ອ ແຕ່ກໍບໍ່ຖືກໃຈແກ້ວຄືເກົ່າ, ກໍເລີຍບໍ່ໄດ້ເອົາ. ອໍ ທຸກຄົນ ຢູ່ຕະຫຼາດນີ້ມີຂາຍສະບູພອນທີນາທີ່ແກ້ວຖູນຳ. ຫາກໍຮູ້ເດ້ນີ້. ຕະຫຼາດແຖວບ້ານແກ້ວກໍຊິປະມານນີ້ເລີຍ, ກໍເປັນຕະຫຼາດໃຫຍ່ທີ່ສຸດແຖວໃນເມືອງແລ້ວເນາະຈ້າ. ຂາຍຂອງກິນສຸກ ຂອງກິນດິບ ພວກເສື້ອຜ້າອີ່ຫຍັງທຸກຢ່າງກໍຂາຍຢູ່ນີ້ລະ. ຍ່າງໄປຍ່າງມາເຫັນນ້ອງເບິ່ງຕິກຕັອກ ແກ້ວກໍເລີຍຍ່າງໄປສ່ອງນຳ, ນ້ອງກໍເລີຍຂໍຖ່າຍຮູບ. ແຕ່ລະຄົນນີ້ໜ້າຮັກຫຼາຍເນາະຈ້າ. ກ່ອນຈະກັບເຮືອນ ອີ່ແມ່ກໍພາຊື້ກາແຟທີ່ເພິ່ນມັກ. ອໍ ເຄີຍມີຄອມເມັນໜຶ່ງຂໍແກ້ວເຂົ້າມາວ່າ ບອກໃຫ້ແກ້ວຣີວິວວັດບ້ານເຈົ້າຂອງໃຫ້ເບິ່ງແດ່. ທຸກຄົນ ແກ້ວຢາກບອກວ່າບ້ານແກ້ວບໍ່ມີວັດເດີຈ້າ. ເວລາມີປະເພນີຕ່າງໆ ເຂົ້າພັນສາ ອອກພັນສາ ຫໍ່ເຂົ້າອີ່ຫຍັງກໍແລ້ວແຕ່ ຈະໄປໃສ່ບາດເຮັດບຸນຢູ່ວັດບ້ານອື່ນເດີ. ສາເຫດທີ່ບ້ານແກ້ວບໍ່ມີວັດ ແກ້ວກໍບໍ່ຮູ້ຄືກັນ. ແຖວເມືອງທ່າແຕງ ແຂວງເຊກອງ ບໍ່ໄດ້ມີວັດທຸກບ້ານເດີຈ້າທຸກຄົນ. ເພື່ອໃຜທີ່ຍັງບໍ່ຮູ້ ແກ້ວກໍບໍ່ຮູ້ສາເຫດນີ້ຄືກັນວ່າເປັນຫຍັງຄືບໍ່ມີວັດ. ເພາະຕ່າງຄົນຕ່າງຖືຫຼາຍສາສະໜາ. ແກ້ວຖືສາສະໜາພຸດເດີຈ້າ, ເປັນຄົນລາວດຸ່ມ ແລ້ວກໍເປັນສາວລາວໃຕ້ພ້ອມ.